ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີປາຖະກະຖາວັນກຳມະກອນສາກົນ ຄົບຮອບ 139 ປີ 1 ພຶດສະພາ 1886 ຫາ 1 ພຶດສະພາ 2025. ໃນວັນທີ 29 ເມສາທີ່ຜ່ານມາ, ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີປາຖະກະຖາວັນກຳມະກອນສາກົນ ຄົບຮອບ 139 ປີຂຶ້ນ ທີ່ສະໂມສອນປົກຄອງ, ໂດຍເປັນການເຂົ້າຮ່ວມຂອງທ່ານ ພົມມາ ເທບທິລາດ ປະທານແນວລາວສ້າງຊາດເມືອງຄຳ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ມີທ່ານ ບຸນເລິ່ງ ສິງດາວັນ ປະທານສະຫະພັນກຳມະບານເມືອງຄຳ, ມີບັນດາຂະແໜງການອ້ອມຂ້າງເມືອງເຂົ້າຮ່ວມ. ໃນພິທີ, ທ່ານ ບຸນເລິ່ງ ສີດາວັນ ໄດ້ຫວນເລົ່າຄືນມູນເຊື້ອວັນສຳຄັນດັ່ງກ່າວ ໃນທ້າຍສະຕະວັດທີ 18 ຫາຕົ້ນສະຕະວັດທີ 19 ຫຼາຍປະເທດໃນທະວີບເອີຣົບ ແລະ ອາເມລິກາ ໄດ້ໂຄ່ນລົ້ມລະບອບສັກດີນາ ແລະ ສ້າງຕັ້ງລະບອບນາຍທຶນຂຶ້ນແທນ, ຍ້ອນຄວາມຮຽກຮ້ອງຕ້ອງການຂອງສັງຄົມ ໃນການຕອບສະໜອງທາງດ້ານວັດຖຸສິ່ງຂອງຕ່າງໆ ເຂົ້າໃນການຮັບໃຊ້ຊີວິດປະຈຳວັນນັບມື້ສູງຂຶ້ນ. ໃນເວລານັ້ນຍັງມີຫຼາຍປະເທດບໍ່ທັນສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງສັງຄົມໄດ້, ຈຶ່ງໄດ້ນຳພາປະເທດຊາດຂອງຕົນ ກ້າວເຂົ້າສູ່ການຜະລິດແບບອຸດສາຫະກຳ, ສ້າງໂຮງຈັກ, ໂຮງງານຂຶ້ນຫຼາຍແຫ່ງ, ເຮັດໃຫ້ກຳມະກອນມີການເຕີບໃຫຍ່ຂະຫຍາຍຕົວໄປພ້ອມໆກັບການຂະຫຍາຍຕົວຂອງການຜະລິດ, ກາຍເປັນປະເທດນາຍທຶນຈົນເຖິງປັດຈຸບັນ. ພາຍໃຕ້ການປົກຄອງຂອງພວກນາຍທຶນ, ຊົນຊັ້ນກຳມະກອນໄດ້ຖືກກົດຂີ່ຂູດຮີດນັບມື້ຍິ່ງໜັກໜ່ວງ ເຊັ່ນ ການອອກແຮງງານສຸດທີ່ລຳບາກ ແລະ ມີຄວາມສ່ຽງສູງຕໍ່ຊີວິດ, ເນື່ອງຈາກລະບົບປ້ອງກັນໄພແຮງງານຂອງເຄື່ອງຈັກໃນເວລານັ້ນຍັງບໍ່ທັນມີ. ນາຍທຶນຈຶ່ງນັບມື້ເພີ່ມທະວີການບັງຄັບຂົ່ມເຫງໃຫ້ກຳມະກອນອອກແຮງງານໂດຍບໍ່ມີເວລາພັກຜ່ອນ, ມື້ໜຶ່ງເຮັດວຽກ 14 ຫາ 15 ຊົ່ວໂມງ. ຕົກມາຮອດວັນທີ 1 ພຶດສະພາ 1886 ໃນປະເທດອາເມລິກາ ຢູ່ຕົວເມືອງຊິກາໂກ ເປັນຄັ້ງທຳອິດທີ່ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ ໄດ້ມີການຕໍ່ສູ້ໂດຍຖືເອົາເນື້ອໃນຂອງຖະແຫຼງການ ຮຽກຮ້ອງໃຫ້ພວກນາຍທຶນຕ້ອງປະຕິບັດຕາມການສະເໜີຂອງກຳມະກອນວ່າ ແຕ່ນີ້ຕໍ່ໄປບໍ່ໃຫ້ກຳມະກອນຜູ້ໃດເຮັດວຽກເກີນ 8 ຊົ່ວໂມງຕໍ່ມື້ ເຊັ່ນ 8 ຊົ່ວໂມງຕ້ອງພັກຜ່ອນ, 8 ຊົ່ວໂມງເຮັດວຽກ ແລະ 8 ຊົ່ວໂມງຕ້ອງໄດ້ຮ່ຳຮຽນ. ໃນມື້ນັ້ນໄດ້ມີກຳມະກອນນັດຢຸດງານເຖິງ 5,000 ແຫ່ງ ໃນຕົວເມືອງໃຫຍ່ຂອງປະເທດສະຫະລັດອາເມລິກາ ໄດ້ຮຽກຮ້ອງ ແລະ ບັງຄັບໃຫ້ນາຍທຶນຕ້ອງຮັບຮອງເອົາສິດໃນການເຮັດວຽກຂອງກຳມະກອນ ໃນມື້ໜຶ່ງ 8 ຊົ່ວໂມງ. ຈາກນັ້ນມາ ພັກຄອມມູນິດອິນໂດຈີນໄດ້ຮັບການສ້າງຕັ້ງຂຶ້ນ ໃນວັນທີ 3 ກຸມພາ 1930. ພັກໄດ້ວາງແນວທາງຕໍ່ສູ້ປົດປ່ອຍຊາດຕ້ານພວກລ່າເມືອງຂຶ້ນທົ່ວອິນໂດຈີນຢ່າງຖືກຕ້ອງ, ເຮັດໃຫ້ຂະບວນການຕໍ່ສູ້ຂອງປະຊາຊົນ ກໍຄືຊົນຊັ້ນກຳມະກອນ, ຊາວຜູ້ອອກແຮງງານສາມຊາດ ໄດ້ມີບາດລ້ຽວປະຫວັດສາດອັນໃໝ່, ກ້າວຂຶ້ນສູ່ຄຸນນະພາບໃໝ່ ໂດຍຖືເອົາແນວໂຮມເປັນໃຈກາງ ໃນການເຕົ້າໂຮມກຳລັງປະຕິວັດ, ນຳພາຊົນຊັ້ນກຳມະກອນ ແລະ ຊັ້ນຄົນຕ່າງໆ ຕໍ່ສູ້ຍາດເອົາເອກະລາດ, ເສລີພາບ ແລະ ສັນຕິສຸກ. ພາຍໃຕ້ການຊີ້ນຳນຳພາຂອງຄະນະພັກແຄວ້ນລາວ, ກຳມະກອນຢູ່ບໍ່ກົວໂພນຕິ້ວ, ບໍ່ແໜງ ແຂວງຄຳມ່ວນ ກໍໄດ້ຕໍ່ສູ້ຢ່າງແຂງແຮງກັບນາຍທຶນຝຣັ່ງ. ຂະບວນການລຸກຮືຂຶ້ນຍຶດອຳນາດຢູ່ນະຄອນຫຼວງວຽງຈັນ ໃນເດືອນສິງຫາ 1945 ໄດ້ເລີ່ມມີການຕໍ່ສູ້ຂອງກຳມະກອນໂຮງງານຕ່ຳຜ້າ ຄ້າຍກາຝາ, ມີກຳມະກອນ 500 ຄົນທີ່ນາຍທຶນຍີ່ປຸ່ນຕັດເງິນເດືອນ ແລະ ປາບປາມຈັບກຸມກຳມະກອນ. ພັກໄດ້ນຳພາປຸກລະດົມປະຊາຊົນຊາວເມືອງວຽງຈັນເຂົ້າຊ່ວຍໜູນກຳມະກອນ. ນາຍທຶນຍີ່ປຸ່ນຈຶ່ງຍອມປະຕິບັດຄຳຮຽກຮ້ອງຂອງກຳມະກອນ. ມາເຖິງວັນທີ 12 ສິງຫາ 1945 ໄດ້ມີແຮງງານຊຸມນຸມໃຫຍ່ຢູ່ຕະຫຼາດໃໝ່ນະຄອນຫຼວງ, ເຜີຍແຜ່ນະໂຍບາຍອັນໃໝ່ຄືປົດປ່ອຍຊາດ, ຍາດເອົາເອກະລາດ ແລະ ອິດສະຫຼະພາບອັນແທ້ຈິງ ທີ່ທຸກໆຊັ້ນຄົນໃນຕົວເມືອງວຽງຈັນເຂົ້າຮ່ວມ ໂດຍເຫັນແຈ້ງຕໍ່ນະໂຍບາຍຂອງພັກ. ຊົນຊັ້ນກຳມະກອນໄດ້ເປັນກຳລັງແຮງຂອງພັກ, ປຸກລະດົມມວນຊົນລຸກຮືຂຶ້ນຍຶດອຳນາດຮ່ວມກັບປະຊາຊົນບັນດາເຜົ່າ ແລະ ໄດ້ປະກາດເອກະລາດໃນວັນທີ 14 ຕຸລາ 1945. ຊົນຊັ້ນກຳມະກອນພ້ອມກັບປວງຊົນລາວທັງຊາດ ໄດ້ຜ່ານຜ່າຄວາມຫຍຸ້ງຍາກຮ້ອຍອັນພັນແນວ, ທັງປົກປັກຮັກສາເຂດປົດປ່ອຍ, ທັງເຮັດໜ້າທີ່ການຜະລິດ, ສ້າງສາພັດທະນາເຂດປົດປ່ອຍໃຫ້ເປັນລັດໜຶ່ງທີ່ເຂັ້ມແຂງ. ຂະບວນການຕໍ່ສູ້ຂອງກຳມະກອນບໍ່ພຽງແຕ່ທວງເອົາສິດຜົນປະໂຫຍດທາງດ້ານເສດຖະກິດເທົ່ານັ້ນ, ແຕ່ຍັງທວງເອົາສິດເສລີພາບ, ປະຊາທິປະໄຕ, ຄວາມເປັນເອກະລາດແຫ່ງຊາດ, ປົດປ່ອຍປະຊາຊົນອອກຈາກການກົດຂີ່ຂູດຮີດ, ເພື່ອນຳເອົາຄວາມສົມບູນພູນສຸກມາສູ່ປະຊາຊົນ, ຕາມຄຳຂວັນທີ່ວ່າ ທຸກສິ່ງທຸກຢ່າງເພື່ອແນວໜ້າ, ທຸກສິ່ງທຸກຢ່າງເພື່ອຕີເອົາຊະນະຈັກກະພັດຜູ້ຮຸກຮານ. ພັກໄດ້ຖືເອົາຊົນຊັ້ນກຳມະກອນເປັນຫຼັກແຫຼ່ງແກ່ນສານຂອງພັກ. ມາຮອດວັນທີ 1 ກຸມພາ 1956 ສູນກາງພັກຈຶ່ງໄດ້ສ້າງຕັ້ງອົງການຈັດຕັ້ງກຳມະບານລາວຂຶ້ນ. ທັງນີ້ກໍເພື່ອເປັນການໂຄສະນາສຶກສາອົບຮົມ ປູກຈິດສຳນຶກໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ໄດ້ມີຄວາມຮັບຮູ້ເຂົ້າໃຈກ່ຽວກັບມູນເຊື້ອ ແລະ ການເຕີບໃຫຍ່ຂະຫຍາຍຕົວຂອງຊົນຊັ້ນກຳມະກອນທີ່ຕິດພັນກັບມູນເຊື້ອແຕ່ລະໄລຍະ ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມທັງການສຶກສາອົບຮົມທາງດ້ານການເມືອງແນວຄິດ ໃຫ້ແກ່ຖັນແຖວສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານໄດ້ຮັບຮູ້ເຖິງຄວາມໝາຍ ແລະ ຄວາມສຳຄັນກ່ຽວກັບພາລະບົດບາດ, ສິດໜ້າທີ່ມູນເຊື້ອຂອງວັນກຳມະກອນຕື່ມອີກ.